ຕຽມເຂົ້າຕຽມຂອງ ຕັດອັດຈອກ ຕັດອັດຈຳທຸກຄົນ. ນີ້ແຫຼະ ໜ້າວຽກໜ້າງານຊ່າງໜຸ່ມມື້ນີ້ ຊັ້ນ 12 ທຸກຄົນ ຂຶ້ນມາຊັ້ນ 12 ແລ້ວເນາະ. ກະຊິມາລວບອາກາດກ່ອນເນາະ ເພາະວ່າສອງຊັ້ນນີ້ລວບອາກາດເທື່ອໜຶ່ງທຸກຄົນເອີຍ. ໜ້າວຽກໜ້າງານຊ່າງໜຸ່ມກະ ນີ້ແຫຼະ ຈວດຈາດຄືເກົ່າທຸກຄົນ ເຮັດວຽກເຮັດງານກະ ຊັ້ນ 12 ຍັງແປນເຕີດໆເລີຍທຸກຄົນ ບໍ່ທັນມີໃຜຂຶ້ນມາເນາະ ມີແຕ່ຊ່າງໜຸ່ມຂຶ້ນມາຈັບຈອງພື້ນທີ່ຄົນດຽວເນາະ. ຂຶ້ນມາຂົນເຂົ້າຂົນຂອງຂຶ້ນມາ ແບບວ່າໄປເບີກເຂົ້າເບີກຂອງມາລຽບຮ້ອຍແລ້ວກະນີ້ແຫຼະ ມາປະກອບຊຸດລວບອາກາດເຊັ່ນເກົ່າເຊັ່ນເຄີຍທຸກຄົນ. ບໍ່ແມ່ນວ່າເຫັນຊ່າງໜຸ່ມເອົາຮູບເອົາພາບລົງຍາມໃດກໍຄືວ່າມີແຕ່ລວບອາກາດ ລວບອາກາດ ກໍຍ້ອນວ່າງານມັນມີແຕ່ລວບອາກາດທຸກຄົນເອີຍ. ງານລວບອາກາດນີ້ມັນຊິມີສອງຊັ້ນເນາະ ແລະຄືວ່າຊັ້ນ 5 ບໍ່ໄດ້ລວບ ຊັ້ນ 6 ນີ້ຊິລວບທຸກຄົນ ເພາະວ່າທໍ່ຊອຍນີ້ມັນບໍ່ມີອັນອາກາດສ້ວມເນາະທຸກຄົນ. ອາກາດສ້ວມ ອາກາດສະໂຄກມັນບໍ່ມີຮັບເນາະ ກໍເລີຍເຂົາຊິລວບເອົາແບບຊີ້ເນາະ ເພາະວ່າໃຫ້ແບບວ່າໃຫ້ສະໂຄກມັນບໍ່ມີແຮງດັນ ບໍ່ມີແຮງອັດເນາະ ເວລາເຮົາຖ່າຍລົງໄປ ເຮົາກົດນ້ຳກໍຄືວ່າຈອກໄປໂລດທຸກຄົນ. ກໍຊິປະມານນີ້ແຫຼະທຸກຄົນ.